ທັກທາຍສະບາຍດີທຸກໆຕອນເຊົ້າໃນເວລາ 6 ໂມງຫາ 8 ໂມງເນາະ. ຂ້າພະເຈົ້າບໍ່ຮູ້ວ່າພີ່ນ້ອງຕື່ນຈັກໂມງໃນແຕ່ລະມື້, ແຕ່ຂ້າພະເຈົ້າເຊື່ອວ່າທຸກຄົນຈະໄດ້ຟັງລາຍການພອດແຄສຂອງຄຣິສຕະຈັກໄຊຊະນະຂອງພວກເຮົາ, ຊຶ່ງລາຍການນີ້ທີ່ຈະເຮັດໃຫ້ພີ່ນ້ອງໄດ້ມີຄວາມເຊື່ອທີ່ເຕີບໂຕ. ແລ້ວກໍກ່ອນອື່ນໝົດເນາະ, ຂ້າພະເຈົ້າເອງກໍຢາກຂອບໃຈສຳລັບພີ່ນ້ອງທີ່ເສຍສະຫຼະທີ່ຟັງພະຄຳຂອງພະເຈົ້າໃນທຸກໆຕອນເຊົ້າ. ສຳລັບມື້ນີ້ ຂ້າພະເຈົ້າເອງຢາກຈະແບ່ງປັນໃນພະຄຳຂອງພະເຈົ້າ ໃນຫົວຂໍ້ທີ່ວ່າ ແມ້ແຕ່ຄົນທີ່ເຮົາສະໜິດທີ່ສຸດກໍຫັນມາຕໍ່ຕ້ານເຮົາ ໃນຍາມທີ່ເຮົາປະເຊີນກັບການທົດລອງທີ່ຮ້າຍແຮງທີ່ສຸດໃນຊີວິດຂອງພວກເຮົາ. ຄືເວົ້າງ່າຍໆ ຄືຄົນທີ່ໃກ້ຊິດເຮົາກໍຍັງມາຕໍ່ຕ້ານເຮົາ, ມາຊ້ຳເຕີມເຮົາໃນເວລາທີ່ເຮົາເຈີກັບບັນຫາ. ໃນພະຄຳຂອງພະເຈົ້າໃນມື້ນີ້, ຂ້າພະເຈົ້າຢາກຈະມາແບ່ງປັນຢູ່ໃນພະຄຳພີໂຢບ ບົດທີ 2 ຂໍ້ທີ 1 ຫາຂໍ້ທີ 10 ເນາະ. ຖ້າພີ່ນ້ອງມີແລ້ວ, ຂໍເຊີນພີ່ນ້ອງທີ່ຈະເປີດໄປນຳຂ້າພະເຈົ້າ. ຂ້າພະເຈົ້າຢາກຈະອະນຸຍາດອ່ານໃນພະຄຳຂອງພະເຈົ້າ. ເມື່ອເຖິງວັນທີ່ບັນດາເທວະດາຂອງພະເຈົ້າເຂົ້າມາຢູ່ສ່ອງໜ້າພະເຈົ້າຢາເວອີກ, ມານຊາຕານກໍຢູ່ໃນທີ່ນັ້ນທ່າມກາງພວກເທວະດາ. ພະເຈົ້າຢາເວຈຶ່ງຖາມມານຊາຕານວ່າ, ເຈົ້າໄປໃສມາແດ່? ມານຊາຕານຕອບວ່າ, ຂ້າຂະນ້ອຍໄປມານີ້ ທ່ອງທ່ຽວໄປມາທົ່ວໂລກ. ພະເຈົ້າຢາເວຖາມມານຊາຕານວ່າ, ເຈົ້າໄດ້ສັງເກດເບິ່ງໂຢບຜູ້ຮັບໃຊ້ຂອງເຮົາບໍ່? ໃນໂລກນີ້ບໍ່ມີຜູ້ໃດສັດຊື່ ແລະ ດີເທົ່າລາວ. ລາວຢຳເກງພະເຈົ້າ ແລະ ລະມັດລະວັງຕົວບໍ່ເຮັດຊົ່ວ. ເຈົ້າໄດ້ຊັກຊວນເຮົາໃຫ້ເຈົ້າໂຈມຕີລາວໂດຍບໍ່ມີເຫດຜົນຫຍັງ. ໂຢບກໍຍັງສັດຊື່ຕໍ່ເຮົາ. ມານຊາຕານຈຶ່ງໂຕ້ຕອບພະເຈົ້າຢາເວຄືນວ່າ, ມະນຸດຍອມສະຫຼະທຸກສິ່ງເພື່ອໃຫ້ຊີວິດຕົນຍັງຢູ່. ແຕ່ບັດນີ້ຖ້າວ່າພະອົງໃຫ້ຕົວລາວເຈັບປວດ, ລາວກໍຈະສາບແຊ່ງພະອົງຕໍ່ໜ້າໂລດ. ສະນັ້ນ ພະເຈົ້າຢາເວຈຶ່ງກ່າວຕໍ່ມານຊາຕານວ່າ, ຕົກລົງ, ລາວຢູ່ໃຕ້ອຳນາດຂອງເຈົ້າ, ແຕ່ເຈົ້າບໍ່ຕ້ອງຂ້າລາວ. ແລ້ວມານຊາຕານກໍໜີອອກຈາກການສ່ອງໜ້າພະເຈົ້າຢາເວໄປ ແລະ ເຮັດໃຫ້ຮ່າງກາຍຂອງໂຢບເປັນບາດແຜເຕັມຕົວ. ໂຢບໄປນັ່ງຢູ່ໃກ້ໆກອງຂີ້ເຖົ່າ ແລະ ເອົາກະປີ້ງໝໍ້ແຕກຂູດຕາມເນື້ອຕົວຕົນເອງ. ເມຍຂອງໂຢບຈຶ່ງເວົ້າວ່າ, ເຈົ້າຍັງຈະຊື່ສັດອີກບໍ່? ເປັນຫຍັງບໍ່ດ່າພະເຈົ້າ ແລະ ຕາຍເສຍ? ໂຢບຕອບວ່າ, ເຈົ້າຢ່າເວົ້າແບບບໍ່ມີຄວາມຄິດຢ່າງນີ້ແມ້. ເມື່ອພະເຈົ້າໃຫ້ຂ້ອຍ ໃຫ້ຂອງດີແກ່ເຮົາ, ເຮົາກໍຮັບເອົາໄວ້. ເມື່ອພະອົງໃຫ້ຄວາມລຳບາກແກ່ເຮົາ, ເຮົາຈະຈົມທຸກໄດ້ຢ່າງໃດ? ເຖິງແມ່ນໄດ້ຮັບຄວາມທົນທຸກທັງໝົດນີ້ກໍຕາມ, ແຕ່ໂຢບກໍບໍ່ໄດ້ເວົ້າຫຍັງຕໍ່ສູ້ກັບພະເຈົ້າເລີຍ. ນີ້ຄືພະຄຳຂອງພະເຈົ້າທີ່ມາເຖິງໃນຊີວິດຂອງພວກເຮົາ. ເອເມນ. ພີ່ນ້ອງ, ຫຼາຍຄົນຄົງຈະຮູ້ວ່າຊີວິດຂອງໂຢບເປັນແນວໃດ ແລະ ເລື່ອງລາວຊີວິດຂອງລາວເປັນແນວໃດ. ຖ້າທຸກຄົນກັບໄປອ່ານຢູ່ໃນບົດທີ 1 ຈະເຫັນວ່າໂຢບເປັນຄົນທີ່ສັດຊື່ຕໍ່ພະເຈົ້າ, ເປັນຄົນດີ ນະມັດສະການພະເຈົ້າ ແລະ ໄດ້ຕື່ນທຸກໆເຊົ້າອະທິຖານເພື່ອລູກໆ ແລະ ເພື່ອເມຍ, ໄດ້ຊຳລະມົນທິນເຜົາເຄື່ອງບູຊາສຳລັບລູກຂອງລາວໃນແຕ່ລະຄົນ. ແຕ່ແລ້ວມີສິ່ງໜຶ່ງທີ່ເກີດຂຶ້ນ ຄືຊາຕານໄດ້ທົດລອງຊີວິດຂອງໂຢບ ແລ້ວລາວກໍເລີ່ມເຈີກັບບັນຫາ, ເຈີກັບອຸປະສັກ, ພົບກັບສະຖານະການທີ່ສູນເສຍ. ລາວໄດ້ສູນເສຍຊັບສິນ, ສູນເສຍທຸກສິ່ງທຸກຢ່າງທີ່ລາວມີ, ສູນເສຍທຸລະກິດ, ສູນເສຍການງານຂອງລາວ ແລະ ສູນເສຍສັດສາວາສິ່ງທີ່ລາວມີ. ນອກຈາກນັ້ນ, ບໍ່ເປັນພຽງແຕ່ນອກຈາກນັ້ນ, ລາວຍັງໄດ້ສູນເສຍລູກຂອງລາວທັງໝົດເລີຍ, ພີ່ນ້ອງ. ນີ້ຄືຊີວິດຂອງໂຢບໃນບົດທີ 1 ທີ່ຖືກມານຊາຕານທົດລອງ. ແຕ່ສິ່ງໜຶ່ງທີ່ເຮົາຈະເຫັນໄດ້ວ່າ ຊີວິດໂຢບ ແມ້ວ່າລາວຈະສູນເສຍສິ່ງໃດກໍຕາມໃນຊີວິດຂອງລາວ, ແຕ່ລາວຍັງເຊື່ອໝັ້ນໄວ້ວາງໃຈໃນພະເຈົ້າ. ລາວຍັງຍຶດໝັ້ນເນັດໜຽວມີຄວາມເຊື່ອກັບພະອົງ, ແມ້ວ່າລາວຈະສູນເສຍທຸກສິ່ງ, ແຕ່ລາວຍັງເລືອກທີ່ຈະ ສັນລະເສີນ ແລະ ມີຄວາມເຊື່ອກັບພະເຈົ້າ. ນັ້ນຄືເລື່ອງລາວໃນບົດທີ 1. ແລ້ວເຮົາຈະມາເບິ່ງໃນບົດທີ 2 ຕໍ່ ຊີວິດຂອງໂຢບ ບົດທີ 2 ນີ້ ເຮົາຈະມາເບິ່ງນຳກັນ ແມ້ແຕ່ຄົນເວລາທີ່ລາວຖືກທົດລອງ, ຄົນທີ່ລາວໃກ້ຊິດກໍຄືພັນລະຍາຂອງລາວ ກໍຍັງຕໍ່ຕ້ານກັບພະເຈົ້າ. ພີ່ນ້ອງ, ຫຼາຍຄັ້ງໃນຊີວິດຂອງເຮົາ, ບາງຄັ້ງເຮົາອາດຈະເຈີການທົດລອງຈາກຄົນທີ່ເຮົາຮູ້ຈັກ, ຄົນທີ່ໃກ້ຊິດ. ເຂົາເຈົ້າອາດຈະບອກວ່າ ເຈົ້າຈະເຊື່ອພະເຈົ້າເຮັດຫຍັງ? ເຈົ້າຈະໄປໂບດເຮັດຫຍັງ? ຢຸດເຊື່ອເຖີ ມັນບໍ່ໄດ້ຫຍັງດອກ. ແຕ່ໃນເມື່ອເກີດແບບນີ້ ເຮົາຈະເລືອກແບບໃດພີ່ນ້ອງ? ຂ້າພະເຈົ້າເຊື່ອວ່າພວກເຮົາຄືຈະເລືອກຍຶດໝັ້ນໃນຄວາມເຊື່ອຂອງພວກເຮົາ. ເອເມນ. ແລະ ຊັ້ນຄືເຮົາຈະເຫັນໂຢບຖືກການທົດລອງອີກຄັ້ງທີສອງ. ເພາະຢູ່ໃນທີ່ນີ້ ມານຊາຕານ, ການທຳງານຂອງມານຊາຕານ, ວິທີທີ່ມານຊາຕານທຳງານ ຫຼືວ່າວິທີມັນປະຕິບັດການ ພີ່ນ້ອງ, ຄືມັນຈະເຮັດໃຫ້ຄົນຂອງພະເຈົ້າ ຫຼືຜູ້ທີ່ມີຄວາມເຊື່ອທີ່ເຂັ້ມແຂງ, ມັນຈະພະຍາຍາມເອົາຄວາມເຊື່ອເຮົາອອກຈາກພະເຈົ້າ, ໃຫ້ເຮົາບໍ່ມີຄວາມເຊື່ອ, ໃຫ້ເຮົາປິ່ນໜ້າໜີຈາກພະເຈົ້າ. ແລ້ວເຮົາຈະເຫັນຢູ່ໃນຂໍ້ທີ 1 ຂໍ້ທີ 2 ພະເຈົ້າກຳລັງສົນທະນາກັບມານຊາຕານຢູ່ໃນຕອນນີ້ເນາະ. ຢູ່ໃນຂໍ້ທີ 1 ຫາຂໍ້ທີ 2 ບອກວ່າ, ເມື່ອເຖິງວັນທີ່ບັນດາເທວະດາຂອງພະເຈົ້າເຂົ້າມາຢູ່ສ່ອງໜ້າພະເຈົ້າຢາເວອີກ, ມານຊາຕານກໍຢູ່ໃນທີ່ນັ້ນທ່າມກາງພວກເທວະດາ. ມານຊາຕານກໍຢູ່ໃນທີ່ນັ້ນແຫຼະພີ່ນ້ອງ. ພະເຈົ້າຢາເວຈຶ່ງຖາມມານຊາຕານວ່າ, ເຈົ້າໄປໃສມາແດ່? ມານຊາຕານຕອບວ່າ, ຂ້ານ້ອຍໄປຫັ້ນມານີ້, ທ່ອງທ່ຽວໄປມາທົ່ວໂລກ. ພີ່ນ້ອງ, ຄືຈຸດເປົ້າໝາຍຂອງຊາຕານຄືທ່ຽວໄປມາທົ່ວໂລກ ເພື່ອຈະເຮັດແນວໃດກໍແລ້ວແຕ່ໃຫ້ລູກຂອງພະເຈົ້າ, ໃຫ້ຜູ້ທີ່ເຊື່ອນີ້ນະ ຢຸດເຊື່ອພະເຈົ້າ, ລະຖິ້ມພະເຈົ້າ. ມັນພະຍາຍາມທີ່ຈະເຮັດໃຫ້ເຮົາອອກຈາກພະເຈົ້າ. ນີ້ຄືສິ່ງທີ່ມານຊາຕານກຳລັງເຮັດກັບໂຢບໃນຕອນນີ້. ມັນພະຍາຍາມທຸກວິທີທາງທີ່ຈະເຮັດໃຫ້ມະນຸດ ຫຼືວ່າໂຢບບໍ່ຮັກພະເຈົ້າ, ໂຢບຖິ້ມພະເຈົ້າໄປ. ພີ່ນ້ອງ, ຢູ່ໃນຂໍ້ທີ 3 ເຮົາກໍຈະເຫັນວ່າ ພະເຈົ້າຢາເວຖາມມານຊາຕານວ່າ, ເຈົ້າໄດ້ສັງເກດເຫັນໂຢບຜູ້ຮັບໃຊ້ຂອງເຮົາບໍ່? ໃນໂລກນີ້ບໍ່ມີຜູ້ໃດທີ່ສັດຊື່ ແລະ ດີເທົ່າລາວ. ລາວຢຳເກງພະເຈົ້າ ແລະ ລະມັດລະວັງຕົວບໍ່ເຮັດຊົ່ວ. ເຈົ້າໄດ້ຊັກຊວນໃຫ້ເຮົາໂຈມຕີລາວໂດຍບໍ່ມີເຫດຜົນຫຍັງ, ແຕ່ລາວຍັງສັດຊື່. ອັນນີ້ຄືສິ່ງທີ່ເຮົາຈະເຫັນໃນຊີວິດຂອງໂຢບ. ແມ້ວ່າມານຊາຕານພະຍາຍາມທີ່ລາວເອົາລາວອອກຈາກພະເຈົ້າ, ແຕ່ລາວກໍຍັງສັດຊື່ຕໍ່ພະເຈົ້າ. ລາວຍັງໝັ້ນຄົງກັບພະອົງ. ແມ້ວ່າລາວຈະຖືກການທົດສອບຄັ້ງທຳອິດ, ຄັ້ງທີສອງ, ແຕ່ໂຢບກໍຍັງຮັກພະເຈົ້າ, ໂຢບກໍຍັງສັດຊື່ຕໍ່ພະເຈົ້າ, ໂຢບບໍ່ໄດ້ຕໍ່ວ່າຫຍັງກັບພະເຈົ້າ, ລາວຍັງໝັ້ນຄົງເໝືອນເດີມຢູ່ກັບພະເຈົ້າ. ແລະ ເຮົາຈະເຫັນຢູ່ໃນຂໍ້ທີ 10, ນອກຈາກມານຊາຕານທົດລອງ, ແລ້ວກໍຄົນໃກ້ຕົວຂອງລາວ, ຂໍ້ທີ 9 ຂໍ້ທີ 10 ເນາະ, ພີ່ນ້ອງຈະເຫັນນຳກັນ. ເມຍຂອງໂຢບຈຶ່ງເວົ້າວ່າ, ເຈົ້າຍັງຈະສັດຊື່ຢູ່ອີກບໍ່? ເປັນຫຍັງບໍ່ດ່າພະເຈົ້າ ແລະ ຕາຍເສຍ? ນີ້ຄືສິ່ງທີ່ເຮົາຈະເຫັນວ່າເມຍຂອງລາວກໍອາດຈະທົນນຳລາວບໍ່ໄດ້. ລາວເຈີບັນຫາອຸປະສັກ, ເມຍຂອງລາວກໍເລີຍວ່າ, ເປັນຫຍັງເຈົ້າຄືບໍ່ຖິ້ມພະເຈົ້າ, ເຈົ້າຄືບໍ່ດ່າ, ເຈົ້າຄືບໍ່ຕິພະເຈົ້າຂອງເຈົ້າ? ພີ່ນ້ອງ, ບາງຄັ້ງເຮົາຈະເຈີບັນຫາແບບນີ້, ບາງຄັ້ງເຮົາຈະເຈີອຸປະສັກແບບນີ້. ຈະມີຜູ້ຄົນມາບອກເຮົາ, ເຈົ້າຄືບໍ່ເວົ້າ, ບໍ່ດ່າ, ບໍ່ຕິພະເຈົ້າ? ແຕ່ຢູ່ໃນຂໍ້ທີ 10 ໂຢບຕອບວ່າ, ເຈົ້າຢ່າເວົ້າແບບນີ້, ແບບບໍ່ມີຄວາມຄິດຢ່າງນີ້ແມ້. ເມື່ອພະເຈົ້າໃຫ້ຂອງດີແກ່ເຮົາ, ເຮົາກໍຮັບເອົາ. ເມື່ອພະອົງໃຫ້ຄວາມລຳບາກແກ່ເຮົາ, ເຮົາຈະຈົມທຸກໄດ້ຢ່າງໃດ? ເຖິງແມ່ນໄດ້ຮັບຄວາມທົນທຸກທັງໝົດນີ້ກໍຕາມ, ແຕ່ໂຢບກໍບໍ່ໄດ້ເວົ້າຫຍັງຕໍ່ສູ້ກັບພະເຈົ້າເລີຍ. ຂອບຄຸນພະເຈົ້າສຳລັບຊີວິດຂອງໂຢບ, ພີ່ນ້ອງ. ແມ້ລາວຈະເຈີມານຊາຕານທົດສອບ, ສູນເສຍທຸລະກິດ, ທຸກສິ່ງທຸກຢ່າງ, ສູນເສຍລູກ ແລະ ເຈີກັບເມຍ, ຄົນທີ່ລາວສະໜິດ, ຄົນທີ່ລາວຮັກ, ໄດ້ບອກລາວໃຫ້ລາວຕໍ່ວ່າພະເຈົ້າ. ແຕ່ລາວກໍບໍ່ໄດ້ຕໍ່ສູ້ພະເຈົ້າ. ລາວຍັງເພິ່ງພາພະເຈົ້າ, ເຊື່ອໃນພະເຈົ້າ, ໝັ້ນຄົງໃນພະເຈົ້າ, ໄວ້ວາງໃຈໃນພະເຈົ້າ. ພີ່ນ້ອງ, ມື້ນີ້ຖ້າຫາກວ່າພີ່ນ້ອງເຈີບັນຫາອຸປະສັກ ຫຼື ການຂົ່ມເຫັງໃດໆໃນຊີວິດ, ຂ້າພະເຈົ້າຢາກຈະໜູນໃຈໃຫ້ພີ່ນ້ອງທີ່ຈະເບິ່ງທີ່ພະເຈົ້າ, ໄວ້ວາງໃຈໃນພະເຈົ້າ, ໝັ້ນຄົງໃນພະເຈົ້າ ແລະ ເຊື່ອໃນພະເຈົ້າເໝືອນກັບໂຢບ. ເພາະວ່າພະເຈົ້າຮູ້ດີ ເມື່ອຊີວິດຂອງເຮົາພົບກັບບັນຫາອຸປະສັກ, ພະເຈົ້າເປັນຄົນທີ່ສ້າງເຮົາມາ, ພະເຈົ້າຈະໃຫ້ເຮົາເຂັ້ມແຂງຜ່ານຜ່າອຸປະສັກດ້ວຍກຳລັງຂອງພະອົງເອງ. ເອແມນ. ຂໍພະເຈົ້າໄດ້ຈະອວຍພອນພີ່ນ້ອງທຸກຄົນ. ຮ່ວມໃຈກັນອະທິຖານ. ພະເຈົ້າບິດາ, ພວກລູກສັນລະເສີນແດ່ພະອົງ. ຂອບຄຸນພະເຈົ້າສຳລັບຊີວິດຂອງໂຢບທີ່ເປັນແບບຢ່າງໃຫ້ກັບພວກລູກ, ທີ່ພວກລູກເລືອກທີ່ຈະໝັ້ນຄົງ, ແມ້ວ່າຍາມເຈີອຸປະສັກ ຫຼື ມີຄົນອື່ນມາບອກໃຫ້ພວກລູກເຊົາເຊື່ອພະເຈົ້າ, ຢຸດເຊື່ອພະເຈົ້າ, ຢຸດໄປໂບດ, ແຕ່ພວກລູກຍັງຈະສືບຕໍ່ທີ່ຈະຮັກພະເຈົ້າ ແລະ ກໍໝັ້ນຄົງໄວ້ວາງໃຈໃນພະເຈົ້າເໝືອນເດີມ. ຂອບຄຸນພະອົງພະເຈົ້າ, ອະທິຖານໃນພະນາມເຢຊູຄຣິດເຈົ້າ. ເອແມນ, ເອແມນ. ຂໍພະເຈົ້າອວຍພອນພີ່ນ້ອງທຸກໆຄົນ.